ສະບາຍດີເນາະ, ມື້ນີ້ຊິມາຣີວິວເຄື່ອງເຂົ້າມາໃໝ່ເນາະ. ພໍດີສັ່ງມາໄດ້ສາມບອກເນາະ, ຊິມາຣີວິວໃຫ້ລູກຄ້າເບິ່ງເນາະ. ເບິ່ງໄປນຳກັນເລີຍເນາະ. ຣີວິວຄ່າວໆໃຫ້ເນາະ. ທຳອິດນີ້ຈະເປັນຕັກຕິໂກ້ເນາະ, ລຸ້ນນີ້ຕັກຕິໂກ້ ແຕ່ວ່າລຸ້ນນີ້ເຂົາຈະບໍ່ຕີໂລໂກ້ໃຫ້ເລີຍເນາະ, ເພາະມີບາງລູກຄ້າກໍບໍ່ມັກແບບມີໂລໂກ້ເນາະ, ກໍຈັດຈົງມາໄດ້ກໍໄດ້ເນາະ ຕົວນີ້ເນາະ. ຕົວນີ້ຈະເປັນມາໃໝ່ລ່າສຸດນີ້ເນາະ. ທ້າຍນີ້ຈະເປັນທ້າຍຊື່ເນາະ. ລູກຄ້າຄົນໃດບໍ່ມັກ ມັກແບບທ້າຍເທິງໆນີ້ກໍປ່ຽນໃຫ້ກໍໄດ້ເນາະ ຕົວນີ້ນະ. ຕົວນີ້ປ່ຽນກໍໄດ້ເນາະ ເພາະວ່າມັນໃສ່ໄດ້ໝົດເລີຍ. ຊຸດຍິງນີ້ຈະເປັນຕັກຕິໂກ້ເນາະ ຂອງໄຊງ່ອນເນາະ, ດຳລ້ວນເລີຍເນາະ. ລູກຄ້າມັກແບບດຳໆເລີຍກໍເອົາແບບນີ້ກໍໄດ້ເນາະ. ຕົວນີ້ເນື້ອມັນຈະອອກເຫຼືອງໜ້ອຍໜຶ່ງເນາະ, ອອກເຫຼືອງໜ້ອຍໜຶ່ງ ແລ້ວກໍງາມ ຕົວນີ້ນະ ຂອງໄຊງ່ອນເນາະ ອັນນີ້ເນາະ. ວາວຈະເປັນວາວກະລິແກັດປັບໃນເນາະ, ຖັງຈະເປັນຖັງອາລູ 0.42 ເນາະ. ລາວນີ້ຈະເປັນລາວ TK ຮົງກົງເນາະ, ຍາວ 50 ເນາະ 12 ກຽວ ອັນນີ້ນະ. ຕົວນີ້ງາມເນາະ. ກ້ອງຈະເປັນກ້ອງດິສຄັຟເວີຣີ 3 ລົບ 12 ຄອນແທັກເທີເນີ 42 ເນາະ. ລຸ້ນນີ້ໄຟໃນເລນເນາະ, ຍິງກັນຄືນໄດ້ເນາະ. ລຸ້ນນີ້ຈະມີໝາຍບວກເຄິ່ງກາງເລີຍເນາະ. ໄດ້ແມັກໄດ້ສູບນຳເນາະ. ບອກນີ້ລາຄາ 8,800,000 ເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຕໍ່ໄປເປັນບອກທີສອງເນາະ, ບອກທີສອງນີ້ເປັນຕັກຕິໂກ້ ຕົວນີ້ນະ. ບອກທີໜຶ່ງ ບອກທີສອງແມ່ນດຽວກັນເລີຍເນາະ ຂອງໄຊງ່ອນເນາະ, ແຕ່ວ່າບອກນີ້ຈະເປັນເຂົາຕີໂລໂກ້ເປັນຕັກຕິໂກ້ເນາະ. ຖ້າມັກໃສ່ຕັກຕິໂກ້ກໍປ່ຽນເອົາແບບມີໂລໂກ້ກໍໄດ້ເນາະ, ມີເນາະ ເຮົາມີພ້ອມສົ່ງໃຫ້ເນາະ. ອັນກ້ອງຈະເປັນກ້ອງ BSA ເນາະ, ມີໝາຍຈັບເຄິ່ງກາງເນາະ. ກ້ອງນີ້ຣີວິວມາດົນແລ້ວເນາະ. ວາວກໍວາວກະລິແກັດສີດຳ ວາວປັບໃນເນາະ, ແລ້ວກໍຖັງນີ້ເປັນຖັງຄາບອນ 0.5 ນີ້ນະ. ຕົວນີ້ທ້າຍນີ້ພັກໄດ້ເນາະ, ພັກໄດ້ແລ້ວກໍດຶງໄດ້ເນາະ ປົກກະຕິເນາະ ອັນນີ້ເນາະ. ຊຸດຍິງງາມຫຼາຍເນາະ ຂອງໄຊງ່ອນນີ້. ແລ້ວກໍເບົາອີກເນາະ, ລາວຈະເປັນລາວເຫຼັກ ຍາວ 40 ຊັງຕີ ຟຣີ 14 ເດ້ 12 ກຽວ. ລາວສັ້ນເນາະ ລາວສັ້ນ ແລ້ວກໍເບົາເນາະ, ເໝາະກັບຄົນເຖົ້າເນາະ ຄົນເຖົ້າ ມັກແບບເບົາໆ ຂຶ້ນປ່າກໍເອົາແບບນີ້ກໍໄດ້ເນາະ. ເບົາຫຼາຍ ເບົາຫຼາຍ ນີ້ປະມານ 3 ໂລເລີຍນະ ນີ້ເນາະ. ເພາະວ່າລາວມັນຈະເປັນລາວຟຣີ 14 ແລ້ວລາວມັນຈະເບົາສ່ຳກັບລາວທອງເລີຍເນາະ ອັນນີ້ເນາະ. ມັນເປັນລາວເຫຼັກເນາະ, ມັນຈະບາງໜ້ອຍເນາະ. ຕົວນີ້ ບອກນີ້ລາຄາ 11,500,000 ເນາະ, ໄດ້ເຄື່ອງຄົບຊຸດເລີຍ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ, ເຄື່ອງກໍບໍ່ໄດ້ມີຫຼາຍເນາະ, ສັ່ງມາໄດ້ສາມບອກນີ້ແຫຼະເນາະ. ກໍຕໍ່ໄປຈະເປັນທົກເອເນາະ. ຕົວນີ້ຈະເປັນທົກເອປີ 2025 ເນາະ, ທີ່ລູກຄ້າຫຼາຍຄົນກໍຖາມຫາຢູ່ເນາະ ອັນນີ້ເນາະ. ດົນໆເຂົ້າມາເທື່ອໜຶ່ງເນາະ. ປີ 2025 ເຂົາຈະຂຽນໂລໂກ້ນີ້ແລ້ວເນາະ, ປີ 2025 ເນາະ, ປີ 2025 ນີ້ເນາະ. ຄວາມງາມເນາະ ນີ້ເນາະ, ງາມແລ້ວກໍເບົາອີກເນາະ. ແມັກນີ້ໃສ່ໄດ້ 10 ລູກເນາະ. ກ້ອງຈະເປັນກ້ອງ BSA ຄືມີໝາຍຈັບເຄິ່ງກາງເນາະ, ວາວເປັນວາວກະລິແກັດສີດຳ ວາວປັບໃນເນາະ. ຖັງຈະເປັນຖັງຄາບອນ 0.5 ເນາະ, ລາວເປັນລາວ TK ຮົງກົງ 12 ກຽວເນາະ, ຍາວ 50 ເນາະ ນີ້ເນາະ. ຖ້າລູກຄ້າມັກແບບສັ້ນ ໃຫ້ມັນເບົາກວ່ານີ້ກໍເອົາໂຕ 40 ກໍໄດ້ເນາະ, ເຮົາປ່ຽນໃຫ້ໄດ້ໝົດນະ. ແລ້ວແຕ່ລູກຄ້າມັກເນາະ. ຕົວນີ້ ລຸ້ນນີ້ຈະມີບ່ອນປັບເຄັ່ງສະອາດ ຕູກະແທກນີ້ເນາະ. ບ່ອນນີ້ ຕົວແດງໆນີ້ເນາະ ເຄັ່ງ. ບອກນີ້ລາຄາຢູ່ທີ່ 11,500,000 ເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ, ເຄື່ອງຄົບຊຸດໃຫ້ເນາະ, ກ່ອງສູບລູກເນາະ, ພ້ອມແມັກ ພ້ອມຊຸດຊ້ອມຂອງສູບ ຊຸດຊ້ອມຂອງສູບເນາະ. ງາມຫຼາຍເນາະ.